ສອງຄົນນີ້ຫົວລຽນຫົວນີ້ສ່ຽວກັນບໍ່ນີ້ຫະ? ມາ ມາດຳນາຊ່ອຍເຮົາ ຊິຈ້າງວັນລະມື້. ແຕ່ລະມື້ຍາມມື້ແລງໂຕເຮັດຫຍັງແດ່? ລ້ຽງງົວ ໜຶ້ງເຂົ້າ ເກືອເປັດເກືອໄກ່ ລ້າງຖ້ວຍ ຈົບບໍລິບູນ. ໂອ້ ຕົ້ນໝາກຫຸ່ງກໍຈະບໍ່ມີໃບ. ນັ້ນ ໂອ້ຍ ຂອງມັກລະນີ້. ມັນຍັງຊິຕັ້ງກ້ອງໄວ້ນີ້ ຕິດຕາມເບິ່ງພຶດຕິກຳຂອງມັນ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີຕອນແລງໆນະ ລອບແລງທຸກຄົນ ເບິ່ງຢ່າງລົງມາດຳນານະ ພໍດີຝົນຕົກທຸກຄົນ ຝົນຕົກ ເຮົາແຂ່ງຝົນລົງມາເລີຍນະ ຖືແຫພ້ອມນະ ມາຕຶກປາ ຢ້ານວ່າປາຂຶ້ນ ແລ້ວກະຊິຕຶກກະປູນຳທຸກຄົນ ເອົາໄປໃຫ້ນ້ອງເຫັນນະ ເອົາໄປໃຫ້ອີເຫັນ ເພາະວ່ານ້ອງເຫັນເຮົາມັນມັກກະປູ ມັນກິນກະປູນະ. ພໍດີເຮົາຊິດຳນາກ່ອນ ແລ້ວກະຈັ່ງຊິໄປທຸກຄົນເອີຍ. ຕະກ້ານີ້ກະນ້ຳຖ້ວມແປດເລີຍທຸກຄົນເອີຍ ນີ້ ກຳລັງຫວ່ານບາງຫັ້ນແຫຼະ ຫວ່າງຊ່ວງອັນນ່າ ມັນອັນນ່າ ບໍ່ຮຽງອະ ນີ້ ຕະກ້າຕົກໃໝ່ນີ້ກະຂາດອີກທຸກຄົນ ນີ້ ນີ້ ຄັນຂາດອີກແລ້ວ ຖົມອີກໂຕນີ້ ໂຕນີ້ນີ້ຕົກມື້ວານນີ້ ນີ້ ຫວ່ານກ້າມື້ວານນີ້ ຝົນຕົກຮຳອີກແລ້ວ ລອບທີສອງນີ້ທຸກຄົນ ນີ້ ລອບທຳອິດໂຕພຸ້ນ ລອບທຳອິດນະ ບໍ່ເປັນຕາເບິ່ງເລີຍ ກ້າບໍ່ຮຽງທຸກຄົນເອີຍ ປີນີ້ ນີ້ ບໍ່ຈັກລາຍຊິວ່ານະ ຕົກກ້າລອບໃດກະມີຕັ້ງແຕ່ຝົນມາຕົກໂຄມເບິດອັນນີ້ ນີ້ ເຂົ້າບໍ່ທັນໄດ້ປົງໜໍ່ຊ້ຳທຸກຄົນເອີຍ. ນີ້ ຊຸມນີ້ນີ້ຍາວເບິດລະ ຊຸມນີ້ ນີ້ ຝົນນີ້ກໍ ໂອ້ຍ ທຸກຄົນເອີຍ ນີ້ ເອົາ ນາທີ່ດຳແລ້ວ 3 ວັນທຸກຄົນ ກຳລັງດຳນາ 3 ວັນ ໄດ້ປະມານນີ້ແຫຼະ ນີ້ ນີ້ ດຳມື້ລະໄຮ່ທຸກຄົນເອີຍ ນີ້ ມື້ລະໄຮ່ ມື້ລະໄຮ່ນີ້ ຊ່ຳນີ້ແຫຼະ ດຳ ນີ້ ພຸ້ນ ລົງໄປຮອດພຸ້ນແຫຼະ ໄດ້ສີ່ໄຮ່ ຫ້າໄຮ່ ຫົກໄຮ່ແຫຼະ ພຸ້ນ ລົງຮອດພຸ້ນແຫຼະ ນີ້ ມື້ເຊົ້ານີ້ດຳໄດ້ໄຮ່ໜຶ່ງນີ້ ໄຮ່ນີ້ແຫຼະ ພໍດີລອບແລກນີ້ເຮົາຊິຂຶ້ນມາດຳຢູ່ນີ້ທຸກຄົນ ຂຶ້ນມາດຳຢູ່ນີ້ ເພາະວ່ານາບໍ່ຮຽງໄຮ່ນີ້ນີ້ ມັນບໍ່ຢາກສະໝ່ຳສະເໝີກັນປານໃດນະ ເຮົາເອົາລົດມາດຸດທຸກຄົນ ເອົາລົດອັນນັ້ນ ລົດໃຫຍ່ມາດຸດ ແລ້ວເພິ່ນປັບໃຫ້ມັນບໍ່ອັນນັ້ນ ມັນມີນ້ຳແຕ່ຢູ່ໃນຫັ້ນ ມັນອັນນັ້ນ ມັນຫຼຸບລົງໃນຫັ້ນແຫຼະ ທາງນີ້ນ້ຳມັນບໍ່ເຖິງ ພໍດີຖືກຊ່ວງຝົນຕົກ ແລ້ວບໍ່ຮຽງຖືໂອກາດຊິອັນນັ້ນ ຊິດຳເລີຍນີ້ທຸກຄົນ ທີ່ອ້າຍໄຖໄວ້ແລ້ວນີ້ ນີ້ ພໍດີເຮົາຊິຄາດຕື່ມອີກໜ້ອຍໜຶ່ງ ແລ້ວກໍຈັ່ງຊິດຳບາດນີ້ທຸກຄົນ. ໄດ້ບໍ່? ເປັນຈັ່ງໃດ? ໂອ້ ຂຸດບໍ່ເຖິງບໍ່? ມັນກໍຄືຊິຂຶ້ນຢູ່ໄດ໋ລະ. ງັດຂຶ້ນຈັ່ງຊີ້ເບິ່ງ ຊິເອົາລົດໄຖຕຳບາດນີ້. ເອົາຂຶ້ນຄ້າງໄວ້ຈັ່ງຊີ້. ຢອກແລ້ວ ຢອກແລ້ວ. ອີກຮອບໜຶ່ງ ເອົາທາງເກົ່າເດີ. ໄປແລ້ວບາດນີ້. ຳມັນຫັກເລີຍ ຄ່ອຍເຂົ້າ. ຍັງເດ້ ໄປອີກບາດໜຶ່ງ ອີກບາດໜຶ່ງ ອອກເລີຍບາດນີ້. ຮຽບຮ້ອຍ ໂອ້ ອອກແລ້ວບາດນີ້. ຮຽບຮ້ອຍ. ນີ້ ໄມ້ຍຸ ເອົາ ຄັກແລ້ວບາດນີ້ ເປັນຈັ່ງໃດກັນເນາະ ປີໃດນີ້ກະເອົາຢູ່ນີ້ ຮ້າຍກວ່າລົດຟອດອີກ ລົດຟອດຍັງອອກບໍ່ໄດ້ ການີ້ກະ ເກືອບດຳນຳບໍ່ທັນ. ນີ້ ຈ້າງເຂົາຫຼົກ ດຳຊິເບິດແລ້ວແຫຼະ ຍັງເຫຼືອອີກປະມານ 20-30 ມັດ ເບິດແລ້ວ. ຝົນນີ້ເອົາປາມາຕົກເກືອບຈະຄູ່ມື້ ຝົນ. ປີນີ້ດຳນາແຂ່ງຝົນບໍ່ຈັກ ຢ້ານໜາວແທ້ໆ ດຳນາຄຸມໆ ໂອ້ຍ ຕາຍໂລດນີ້. ໄດ້ອີ່ຫຍັງລະ? ຮະ? ຫ້ວຍ ຈະມາຊິປົບໝໍ້ນີ້ ເບິ່ງ ເຫັດເຜາະ ເອົາມາແຕ່ໃສ? ມາໄດ້ໃນຫັ້ນ. ຮະ? ເອົາມາແຕ່ໃນຫ້ວຍຫັ້ນ. ໂອ້ຍ ບໍ່ແມ່ນເຫັດເຜາະມັນເນົ່າບໍ່ຈັກນີ້ຮະ. ຍັງ. ຮະ? ຍັງ ຍັງ. ມັນເນົ່າແລ້ວນີ້ ເບິ່ງນີ້ຕິ ຜູ້ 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 ມັນກາຍຍາມເຫັດເຜາະແຫຼະ. ເຫັດເຜາະ ເຂົາຢາກເກັບມາໃສ? ຍັງອ່ອນ ໆ ໃສອ່ອນ ມັນອ່ອນນະ ມັນເນົ່ານີ້ຮະ. ບໍ່ເຊື່ອ ຄົບເບິ່ງເບິ່ງຮະ ແຮະ ຫັ້ນ ຄົບເບິ່ງເບິ່ງ ມັນເນົ່ານີ້ຮະ. ເຫັດເຜາະເນົ່າ ຄົບໂລດຮະ ເຫັນບໍ່ ດຳໆ ຮະ ເຫັນບໍ່ຮະ ມັນແວບເບິດຮະ ເຫັນບໍ່ ເຫັດເຜາະແກ່. ໂອ້ຍ ມັນກາຍຍາມເຫັດເຜາະແລ້ວແຫ້ງ. ປາເດີ ເຮົາຊິເອົາໄປຖິ້ມນີ້ ເຮົາຊິເອົາໄປຖິ້ມນີ້. ໃຫ້ເຮົາ ເຮົາຊິໄປຖິ້ມ ມັນເນົ່າແລ້ວນີ້. ໂອ້ຍ ສົມຊາຍກໍພໍແລ້ວ ກັບບຸນມີ ສອງຄົນນີ້ຫົວລຽນຫົວນີ້ສ່ຽວກັນບໍ່ນີ້ຮະ? ບໍ່ ໄປແຫກສ່ຽວກັນແຕ່ເຫິງປານໃດ? ບໍ່ຈັກ. ໂອ້ຍ ຕາຍ ມາ ມາດຳນາຊ່ອຍເຮົາ ໃຫ້ຈ້າງວັນລະມື້. ຮະ? ໄປດຳນາໄປ ມາແລ້ວ. ກ້ອງເຈົ້າມັນຄືນັບເວລາ? ໂອ້ຍ ມັນນັບແລ້ວ ມັນນັບ ເຮົາຂັງໂຕໄວ້ໃນນີ້ນີ້. ໂອ້ຍ ມັນຈັກເວລາ ຈັກເວລາ ເຮົາຂັງໂຕໄວ້ໃນນີ້. ມາ ມາດຳ ດຳນາ ຄັນເຮົາບໍ່ເອົາອອກ ເຮົາບໍ່ເອົາໂຕອອກແຕ່ກ້ອງນະ ເຮົາຂັງໂຕໄວ້ໃນນີ້ ຄັນໂຕບໍ່ດຳນາຊ່ອຍເຮົາ ເຂົ້າໃຈໄໝ? ພໍ່ດຳຊ່ອຍມັດໜຶ່ງເດີ. ເອີນາ ມັດຫຍັງກໍດຳ ດຳຈົນຄ່ຳພຸ້ນ ເຮົາຊິຈ້າງດອກວັນລະມື້. ໂອ້ຍ ຈ້າງວັນລະຄ່ຳ. ຈັ່ງໃດກໍໂຕກໍເມືອລະ ເຮົາກໍຊິເອົາໂຕອອກແຕ່ນີ້ ແຕ່ກ້ອງນີ້ ຄັນໂຕຢູ່ໃນນີ້ເລີຍເດ້ ຖ້າເບິ່ງໂລດ ເຮົາຊິເປີດໃຫ້ໂຕເບິ່ງ. ຂ້ອຍຊິເອົາ ມາລະແມ່ ຂ້ອຍຊິເອົາອັນນັ້ນ ຂ້ອຍຊິເອົາໄມ້ຄ້ອນມາຕອກອອກ. ມາ ມາດຳນີ້ ໄວໆ ມັນແລ້ວນີ້ ມາໄວໆ ມັດໜຶ່ງ. ໄປຄົນລະເຄິ່ງ. ເຫັດເຜາະນີ້ເຮົາຊິເອົາໄປຖິ້ມ ເຫັດເຜາະນີ້ມັນເນົ່າແລ້ວນີ້. ໂອ້ຍ ເຈົ້າກໍດີເພື່ອຊິຫາໄດ້ດອກ. ມາ ມາດຳນາ ມາ ມາ ມາພີ້ ມາພີ້. ເອີ ເອົາຄົນລະໜ້າຄົນລະມັດນີ້ ມາ ມາ ມາ. ມາເບິ່ງ ເບິ່ງໂຕສອງຄົນນີ້ ໃຜຊິເກັ່ງກວ່າກັນ. ໂຕບໍ່ຢາກເກັ່ງບໍ່? ໂອ້ຍ ເຮົາແຕ່ເຮົາຍັງນ້ອຍນີ້ ຄັນວ່າເກັ່ງນີ້ ຫ້ວຍ ເບິດເທົ່ານັ້ນແຫຼະ ນະ ເຫັນບໍ່? ມາ ມາ ໃຜຊິເກັ່ງ? ເຮົານີ້ເກັ່ງແລ້ວ ເຮົານີ້ ຍັງໝໍນີ້ ນີ້ ໂຕນີ້. ເອົາ ດຳ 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 ດຳ. ເບິ່ງ ເບິ່ງ ອະທິຖານເບິ່ງ ຜູ້ໃດເກັ່ງ ຜູ້ໃດຊິເກັ່ງ. ດຳ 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 ນີ້ຊິພາດຳນີ້ ນີ້ເຫັນບໍ່ນີ້ ເຫັນບໍ່? ມັນ ໝໍນີ້ເປັນແລ້ວໄດ໋ ໝໍນີ້ຍັງໂຕບາດນີ້ ເອົາເບິ່ງ ແລ້ວແຫຼະໝໍນີ້ ເອົາ ເອົາ ດຳ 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 ເສັງກັນ ເສັງກັນ. ນີ້ ໂອ້ ມັນເປັນເວີຍ. ຫັ້ນແຫຼະ ຫັ້ນແຫຼະ ຫັ້ນແຫຼະ. ບາດນີ້ຄັນພວກໂຕ ພວກໂຕລົງດຳແລ້ວນີ້ ຄັນບໍ່ແລ້ວນີ້ ພວກໂຕບໍ່ໄດ້ຂຶ້ນໄດ໋ບັດນີ້. ດຳໃຫ້ມັນແລ້ວນີ້ ຄັນບໍ່ແລ້ວບໍ່ໄດ້ຂຶ້ນໄດ໋. ໂອ້ ແທ້ຢູ່ຍັງ 4 ໂມງກໍໄດ້ຂຶ້ນແລ້ວ. ໂອ້ຍ 4 ນີ້ໃສ ນີ້ກຳລັງ 2 ໂມງໜຶ່ງ. 4 ໂມງເຈົ້າຊິໄປເຮັດຫຍັງ? ເຈົ້າຊິໄປເຮັດຫຍັງ 4 ໂມງ? ໄປໜຶ້ງເຂົ້າ. ໂອ້ໂຫຍ ແມ່ລາວບອກວ່າຄັນຮອດ 4 ໂມງແລ້ວໃຫ້ມາ. ອໍ ແມ່ບອກວ່າຮອດ 4 ໂມງໃຫ້ໄປໜຶ້ງເຂົ້າ. ໝໍນີ້ ເດັກນ້ອຍຜູ້ນີ້ນີ້ມີວິໄສທັດດີເວີຍ. ເຮົາຄືອັດສະລິຍະ. ເອົາ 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 ນີ້ແຫຼະ ຄົນດຸຄົນໝັ່ນ ຮູ້ຈັກວຽກ ຮູ້ຈັກງານ. ໄປຫຼິ້ນໄດ້ ຮອດ 4 ໂມງແລ້ວຮູ້ຈັກເມືອໜຶ້ງເຂົ້າ ເມືອເຮັດວຽກ ເກືອເປັດເກືອໄກ່ແມ່ນບໍ່? ໝໍນີ້ເດ້ ມີວຽກອີ່ຫຍັງໝໍນີ້? ຮອດນີ້ກໍຮອດ ແນ່ ມີແຕ່ວຽກເລີຍນະ. ນະ ເຫັນບໍ່? ເຂົາວຽກເລີຍນະ. ເອົ້າ ໃຫ້ບຸນນີ້ນະ. ເຮົາຊິຖາມໂຕບັດນີ້ ແຕ່ລະມື້ ແຕ່ລະມື້ຍາມມື້ແລງໂຕເຮັດຫຍັງແດ່? ແຕ່ລະມື້ຍາມມື້ແລງ ລ້ຽງງົວ. ລ້ຽງງົວ. ເຮັດຫຍັງອີກ? ໜຶ້ງເຂົ້າ. ໜຶ້ງເຂົ້າ. ເຮັດຫຍັງອີກ? ເກືອເປັດເກືອໄກ່ລ້າງຖ້ວຍ ຈົບບໍລິບູນ. ໂອ້ ແມ່ນບໍ່ຈັກ ຕົວະເຮົາບໍ່ຈັກໝໍນີ້. ໂອ້ຍ ຮະ? ບໍ່ຕົວະ. ບໍ່. ບັດນີ້ດຳນາໃສ່ເຮົາຮອດ 4 ໂມງແລ້ວ ໂຕຟ້າວຊິເມືອໜຶ້ງເຂົ້າບໍ່ບັດນີ້? ຄັນບໍ່ໜຶ້ງເດ້? ຄັນບໍ່ໜຶ້ງກະບໍ່ມີແມ່ດ່າ ບໍ່ແມ່ດ່າແຫຼະ ຫຼັງຂຽວເລີຍ. ໂອ້ ລາວບໍ່ດ່າເນາະ ແຕ່ວ່າຫຼັງຂຽວ. ມາກະໂດນພາ ແມ່ນໆໆໆ ເອົ້າ ດຸ ເດັກນ້ອຍຮູ້ຈັກວຽກຮູ້ຈັກງານ. ເອົາ ໄປ ຮອດດຳຊ່ອຍເຮົາກ່ອນ ໃຫ້ມັນແລ້ວນີ້ ຮອດ 4 ໂມງໂຕຈຶ່ງເມືອໜຶ້ງເຂົ້າໃຫ້ແມ່ໂຕ. ໂອ້ ບັດໄຖນາພໍ່ໂຕບໍ່ໄດ້ສອນບໍ່? ສອນ ແຕ່ຂ້ອຍຂັບວ່າໄດ້ ແຕ່ວ່າມັນບໍ່ຖືກລັອກ ມັນຈະເຄື່ອນ ມັນບໍ່ຖືກລັອກມັນ. ໂຕໄຖເປັນຢູ່ບໍ່ລະບັດ? ແຕ່ກໍໄຖບໍ່ເປັນ. ຍັງບໍ່ເປັນ ຍັງບໍ່ເປັນປານໃດບໍ່? ຂາໜ້າເດ້ ເວລາໄຖຫາ ມັນສູງ ພວກມັນຈັບ ມັນສູງບໍ່? ກຳດຽວກໍກຳຍາກ. ຕົກເອົາແຂ້ວໂຕນີ້ກຳ ເຂົາໂລດ. ຫ້ອຍເຂົາໂລດ. ໂຕຍັງນ້ອຍ ຈັກໜ້ອຍໂຕໃຫຍ່ ໂຕກໍເກັ່ງລະໄຖນະ. ມັນຕຳຕໍໄມ້ວິ ບັດຂາດໜ້າມັນບໍ່ສູງບໍ່? ຄືຂາດໜ້າອັນນ່າ ມັນບໍ່ຄືໄຖ ມັນໄຖມັນກົມ. ໂອ້ ຂາດໜ້າ ເອົາລົງ ເອົາລົງ. ຂາດໜ້າຫັ້ນງ່າຍບໍ່? ໂອ້ ຂາດໜ້າກໍເປັນເນາະໂຕນີ້ເນາະ. ໂອ້ ເກັ່ງໆໆໆ. ໃຜຕີໂຕຫຼາຍກວ່າໝູ່? ພໍ່ ຜູ້ຍິງຕີອີ່ພໍ່. ພໍ່ໂຕຕີໂຕບໍ່? ລາວຕີຂ້ອຍຕອນນະ ຕອນຢູ່ສາລະວັດ ເກືອບຢາງ. ລາວຕີຂ້ອຍຕອນນະ ໂອ້ ຫຼັງຈະໄປໂຄະ. ລາວອີ່ຫຍັງຕີ? ຮະ? ບໍ່ ບາງທີກໍກັນບໍ່ຄຸງ. ໂອ້ ໂຕຂີ້ດື້ບໍ່ຈັກລາວຈັ່ງຕີ. ບໍ່ຫຼາຍ ບາງທີກໍຍາມກາງຄືນລາວກໍໃຫ້ຮຽນໜັງສື. ໂອ້ຍ ລາວຢາກໃຫ້ໂຕເກັ່ງຊັ້ນນະ. ຂ້ອຍກໍບໍ່ເປັນ ລາວກໍເລີຍຈັບກາດບັກຫຸ່ງມາ ຕົ້ນບັກຫຸ່ງໂຕນັ້ນຈົນບໍ່ມີໃບ ສອງມື້ບໍ່ມີໃບ ຕົ້ນບັກຫຸ່ງໂຕນັ້ນ. ໂອ້ ໂອ້ ຕົ້ນບັກຫຸ່ງຫັ້ນຈົນບໍ່ມີໃບ. ໂອ້ ພໍ່ເອົາມາຕີໂຕ. ໂຕນີ້ຂະໜາດ ບັດໂຕມາຢູ່ບ້ານພັດແມ່ຕີໂຕບໍ່? ບາງທີກໍປ່ຽນທ່າກັນຕີ. ໂອ້ ແມ່ໂຕຫັ້ນຕີໂຕຄູ່ມື້ບໍ່? ມັດຄືໄດ້ຊາຍ. ໂຕກໍຍັງງຶດອີກບໍ່? ບັດພໍ່ແມ່ຕີເຮົາ ບັດເຂົາບໍ່ບາບ ບັດເຮົາຕີເຂົາ ບັດເຮົາບາບ. ໂອ້ ແນວນັ້ນວ່າຊັ້ນນະ ກໍບາບແລ້ວ ເຮົາເປັນລູກເພິ່ນ ວ່າເຮົາໄປຕີເພິ່ນ ເຮົາກໍບາບແລ້ວ ເພິ່ນເປັນພໍ່ເປັນແມ່ເຮົາ. ຕີຂ້ອຍຕອນນັ້ນຈົນເກືອບບໍ່ຄ່ອຍໄດ້ຢາກ ນະ ພັດຍັງບໍ່ບາບ. ຂ້ອຍຂະໜາດມາກິນແຂ້ວເຮຍໃສ່ມືກໍຍັງບາບ. ບາບແລ້ວເວີຍ ເຮົາລູກເພິ່ນເວົ້າ ກັບດ່າໜຶ່ງນີ້ ດ່ານີ້ຢ່າໄປດ່າເພິ່ນ ຢ່າໄປຮ້າຍເພິ່ນ ເພິ່ນຮ້າຍເພິ່ນດ່າເຮົາກໍບໍ່ເປັນຫຍັງ ເພິ່ນຢາກໃຫ້ເຮົາດີ ເພິ່ນຢາກໃຫ້ເຮົາເກັ່ງ. ເຫັນບໍ່ ພໍ່ໂຕເອົາກ້ານໝາກຫຸ່ງຕີໂຕຈົນເບິດໂຕໜຶ່ງ ລາວຢາກໃຫ້ໂຕເກັ່ງ ລາວສອນໂຕຮຽນໜັງສື ແມ່ນຕະຫວາ? ນີ້ ບໍ່ຢາກຮຽນຈັ່ງໃດ? ໄປບາດນີ້ຫັ້ນ ເມືອຄ່ຳແລ້ວ ຈັກໜ້ອຍແມ່ຊິຕີອີກ ພໍ່ຊິຕີອີກ. ໂອ້ໂຫ ນີ້ແມ່ນມັນຄັກອັນນີ້. ເອົ້າ ເຂົາກໍຊອຍຈົນແລ້ວ ເຂົາກໍໄດ້ ນີ້ ກໍພໍດີແລ້ວງານໜຶ່ງທຸກຄົນເອີຍ ຕົວະເດັກນ້ອຍມາດຳນາຊ່ອຍຫັ້ນແຫຼະ. ສ່ວນງານໂຕນີ້ກະອາດຊິປະໄວ້ດຳມື້ອື່ນ. ເພາະວ່າກ້າມັນເບິດແລ້ວ ຍັງເຫຼືອແຕ່ເທົ່ານີ້ທຸກຄົນ. ກ້າໂຕທີ່ຈ້າງເຂົາຫຼົກກະເຮົາດຳເບິດແລ້ວ ມີແຕ່ຊິໄປຫຼົກເພີ່ມໃສ່ເອງອີກ. ມື້ອື່ນພຸ້ນແຫຼະຈະຊິໄດ້ດຳໂຕນີ້. ເອົາ ບາດນີ້ໄປຫາຕຶກກະປູກ່ອນບາດນີ້ທຸກຄົນ ໄປຕຶກກະປູໃຫ້ອີເຫັນເນາະ. ໂອ້ຍ ເປັນໜອງ ມີເລິກແທ້ໃນນີ້ ຄັນຂາດ. ຫຍັງຄືເລິກ. ໂອ້ ຝົນຕົກນີ້ນ້ຳມັນໄຫຼຕອນນີ້ທຸກຄົນເອີຍ. ດຽວເຮົາຊິມາຢາມເບິ່ງກ່ອນວ່າມັນຖືກບໍ່. ໂອ້ ກະປູຢູ່ໃນພຸ້ນທຸກຄົນເອີຍ. ໂອ້ ປາບໍ່ຖືກບໍ່ລົງຊ້ຳ ປານີ້ກໍໄດ້. ນີ້ ເອົາ ຢ່າມັນ ນີ້ ຕອນນີ້ກໍເພເບິດແລ້ວນີ້ທຸກຄົນເອີຍ. ນີ້ ຍາມປາລົງຕອນກໍຊິໄດ້ເຮັດໃໝ່ແລ້ວນີ້. ນີ້ ອັນນີ້ກະທາງລະບາຍນ້ຳໃຫຍ່ ນີ້ ບ່ອນໃຫຍ່ສຸດເລີຍທຸກຄົນເອີຍ ເພາະວ່ານາບ່າວຮຽງນີ້ຢູ່ລຸ່ມສຸດໝູ່ນະ ຢູ່ລຸ່ມສຸດໝູ່ແລ້ວ. ບາດນີ້ນ້ຳເບິດທີ່ເບິດແດນເລີຍທຸກຄົນ ນ້ຳເບິດໃນບ້ານ ນາເທິງນາລຸ່ມມີເບິດ ໄຫຼລົງມາພີ້ເບິດ ນາບ່າວຮຽງພີ້ທຸກຄົນ ໄຫຼລົງມາໂຮມນີ້ ໄຫຼລົງນີ້ ນີ້ ລົງໄປນີ້ເປັນຫ້ວຍນີ້ທຸກຄົນ ມັນລົງຫ້ວຍເລີຍນະ. ນີ້ເຫັນບໍ່ ນ້ຳຮ່ອງມັນໄຫຼລົງໄປ ປູປານານ້ຳນີ້ ຍາມປາລົງຕອນນີ້ລົງນີ້ເບິດເດ້ທຸກຄົນເອີຍ. ນີ້ ບ່ອນນີ້ ກໍແນວນີ້ນະ ປາລົງກໍບໍ່ຈັກ. ນີ້ ເຮັດແຕ່ປີກາຍພຸ້ນແຫຼະທຸກຄົນເອີຍ. ນີ້ ປີນີ້ກໍຍັງຊິເຮັດໃໝ່ຢູ່ ມັນຂາດແລ້ວນີ້. ເຮີ້ຍ ອັນນີ້ປາດຸກ ປາດຸກນ້ອຍທຸກຄົນ. ໂອ້ ປາດຸກນ້ອຍສອງໂຕ. ໄຂ່ຫອຍເຊີຣີທຸກຄົນ ທຳລາຍມັນຖິ້ມ. ນີ້ ນີ້ແຫຼະໂຕສະກາດ ໂຕສະກາດນີ້ມັນກິນເຂົ້າເຮົາທຸກຄົນ ແຕ່ລະປີນະ. ນີ້ ບ້ານເຮົາກໍມີຫວ່າງປີກາຍນີ້ແຫຼະທຸກຄົນ ມັນກຳລັງເລີ່ມມີປີກາຍນະ. ເຂົາເອົາອັນນັ້ນມາປ່ອຍ ເຂົາມາປ່ອຍຢູ່ພຸ້ນເທິງໜ້າບ້ານ ມັນອອກແມ່ແຜ່ລູກ ມັນລາມມາບາດນີ້ ກິນເຂົ້າຕະພຶດຕະພືທຸກຄົນ. ປີນີ້ແຮງຫຼາຍນະ ໄປທາງໃດກໍມີແຕ່ໄຂ່ມັນ ເຫັນແຕ່ໄຂ່ມັນ ໄປທາງໃດກໍໄດ້. ອ້າວ ມາຕົວນີ້ທຸກຄົນ ໂອ້ໂຫຍ ເງິນໃຜເດບາດນີ້ ໃບ 2000 ກັບໃບ 1000 ນີ້ ເກັບເງິນນີ້ ສົງໄສເງິນເດັກນ້ອຍແຫຼະທຸກຄົນເອີຍ. ຈັກເງິນໃຜ. ບອຍ ມາແຕ່ໃສ? ຮະ? ມາຫຼິ້ນໃສ? ຫຼິ້ນຢູ່ພຸ້ນ. ເອົາບໍ່ເງິນນີ້? ເອົາເງິນນີ້. ເງິນຈັກພັນ? ເອົາ ເງິນຈັກພັນ? 3000. ເອົາ ຂອບໃຈເດີ. ແຮ ຂອບໃຈ ຊິບັດຈັບແລ້ວກໍພ້າວແລ່ນ ນົບມືໃຫ້ຕິລະ ຂອບໃຈໄປຊິ. ຂອບໃຈ. ກະປູກໍຫາຍາກ ຍາກເດ້ທຸກຄົນ ກະປູກໍໄດ້. ຝົນຕົກໃນນ້ຳລົ້ນໄຮ່ລົ້ນຄັນກະປູ ຈັກມັນໄປຢູ່ໃສກະປູ. ເອົາ ບາດນີ້ເຮົາຊິມາໃຫ້ອາຫານນ້ອງບາດນີ້ທຸກຄົນເອີຍ. ກະປູໂຕທີ່ເຮົາໄດ້ມານີ້ທຸກຄົນ ເຮົາຕ້ອງລໍຖ້າໃຫ້ມັນຄ່ຳກ່ອນທຸກຄົນ ຖ້າໃຫ້ມັນມືດກ່ອນ ນ້ອງຈັ່ງຊິອອກມານະ. ເພາະວ່າອີເຫັນນີ້ ມັນເປັນສັດທີ່ອອກຫາກິນຍາມຄືນທຸກຄົນເອີຍ. ມັນຄ່ຳປຸບແລ້ວມັນຈັ່ງຊິອອກມານະ. ຍາມກາງເວັນນີ້ມັນນອນ ມີແຕ່ນອນກັບນອນທຸກຄົນເອີຍ. ນອນຢູ່ໃນຂີ້ລົດ ຢູ່ໃນໂກນນະທຸກຄົນເອີຍ. ມີແຕ່ວ່າຄ່ຳແລ້ວບາດນີ້ເຮົາຊິເອົາອັນນີ້ກະປູໃຫ້ມັນບາດນີ້ທຸກຄົນ. ນີ້ ເບິ່ງນະ. ໂອ້ຍ ອອກລະ. ມັນຊິແກະຈັ່ງຊີ້ທຸກຄົນ ແກະຈັ່ງຊີ້ນະ. ກະປູນ້ອຍ ກະປູອ່ອນນີ້ທຸກຄົນ. ແຕ່ລະມື້ເຮົາກະຊິໄດ້ເອົາແຕ່ກະປູແຫຼະໃຫ້ມັນທຸກຄົນ ແຕ່ລະມື້ນະ ເພາະວ່າມັນມັກກະປູ ເຫັນນີ້ມັນມັກກະປູທຸກຄົນ. ແລ້ວກະປະເພດຂຽດ ກົບຂຽດມັນກະກິນໄດ້ທຸກຄົນ. ແລ້ວກະເປັນຕັກແຕນ ແມງໄມ້ຫຍັງຕ່າງໆ ກິນໄດ້ເບິດ ກິນໄດ້ເບິດທຸກຢ່າງທຸກຄົນ. ໝາກໄມ້ນີ້ທຸກຊະນິດມັນກິນໄດ້ເບິດທຸກຄົນ. ເຫັນນີ້ລ້ຽງງ່າຍທຸກຄົນ ຢາກກິນຫຍັງມັນກະ ຫາໃຫ້ມັນກິນກະງ່າຍສະບາຍ. ຂຽດກະກິນທຸກຄົນ ຂຽດເຮົາກະຈັບມາ ນີ້ ນີ້ ແລ້ວກະມີຫອຍທຸກຄົນ ຫອຍນີ້ ນີ້ຫອຍ ຫອຍກະກິນທຸກຄົນ. ນີ້ເຮົາຊິທັບໃຫ້ເປືອກມັນແຕກກ່ອນນະ ທັບໃຫ້ເປືອກມັນແຕກກ່ອນ. ນີ້ ນີ້ ຫອຍເຊີຣີແຫຼະທຸກຄົນ. ນີ້ນະ ນີ້ເຮົາຊິເອົາກະປູ ແລ້ວກະຫອຍຂຽດນີ້ ເອົາເຂົ້າໃຫ້ມັນກິນທຸກຄົນ. ແລ້ວກະເຮົາມາເບິ່ງນຳກັນວ່າມັນຊິເລືອກກິນຫຍັງກ່ອນນະ. ຄືຊິຫິວແລ້ວທຸກຄົນເອີຍ ເພາະວ່າເຮົາບໍ່ທັນເອົາມາໃຫ້ນະ. ແມງດາໂຕນີ້ກະໄດ້ ເອົາ. ຍາກ ແນ່ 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 ຕື່ນທຸກຄົນ ມັນຕື່ນໄຟເຮົາແລ້ວນະ. ຮະ ຮະ ນະ ໂອ້ ສະບາຍ ເຂົ້າໄປຢູ່ໃນຂີ້ລົດນີ້ມ່ວນແຫຼະ. ຕາໃສກິ້ງເລີຍທຸກຄົນເອີຍ ແຕ່ຍາມກາງຄືນມານີ້ນະ. ນີ້ ນີ້ແຫຼະເພິ່ນວ່າ ຍາມກາງເວັນເປັນຕານົກເຄົ້າ ຍາມກາງຄືນມາເປັນຕາເຫັນ ກາງຄືນເປັນຕາເຫັນ ກາງເວັນເປັນຕານົກເຄົ້າ ເພິ່ນວ່າ. ອໍ ນີ້ໆ ມັນຫິວແຮງເລີຍທຸກຄົນ ມັນປອກກ້ວຍກິນນະ. ນີ້ເດ້ນີ້ ກ້ວຍເຮົາປະໄວ້ໃນນີ້ ຫວີໜຶ່ງນີ້ຊິເບິດແລ້ວທຸກຄົນ. ນີ້ມັນມາປອກກິນນີ້ ມັນຫິວ ເຮົານານເອົາແນວກິນມາໃຫ້ມັນກິນນະ. ນີ້ນ້ຳນີ້ ນ້ຳກໍມີ. ເອົາ ບາດນີ້ ນີ້ເຮົາຊິເອົາໂຕນີ້ໃຫ້ມັນທຸກຄົນ ນີ້ນະ. ນີ້ມັນ ເຮົາປົງປາໄວ້ນອກດີກວ່າ ປົງປາໄວ້ນອກນີ້. ເອົາ ນີ້ ດຽວມັນມາກິນເອງດອກທຸກຄົນ. ນີ້ມັນຊິມາກິນເອງນະ. ນີ້ ເອົາ ມາສົ່ງແນວກິນແລ້ວເດີ ແຊບໆ ຂອງແຊບໆ ນີ້. ມ່ວນແລ້ວເພິ່ນ ໂອ້ຍ ໄຕ່ໄປໄຕ່ມາອັນນີ້. ເບິ່ງ ເອົາກະປູນີ້ ນັ້ນ ໂອ້ຍ ຂອງມັກລະນີ້ ນີ້ ໂອ້ຍ ຕົກໃຈນະ. ໂອ້ ໂຕນີ້ແຫຼະ ໂຕທີ່ບ່າວຮຽງເວົ້າວ່າມັນຈະຄົບທຸກຄົນ. ນີ້ໆ ບັກຈອບລອຍລະນີ້ຮະ ນີ້ບັກໂຕມັນລັກໄປຮະ. ໂຕນີ້ນີ້ບໍ່ຄົບທຸກຄົນ ນີ້ ໂຕນີ້ ນີ້ ນີ້ ຈັບກໍໄດ້ໂຕນີ້ ນີ້ ໂຕນີ້ນີ້ມັນຈະຄົບນີ້ ນີ້ເຫັນບໍ່ນີ້ ເອົ້າ ດຽວເຮົາຊິພະຍາຍາມ ອັນນ່າ ຈັບໂຕມັນເລື້ອຍໆ ທຸກຄົນ ໃຫ້ມັນລຶ້ງເຄີຍກັບ ອັນນ່າ ກັບມືເຮົານະ ໃຫ້ມັນລຶ້ງເຄີຍກັບ ອັນນ່າ ເຮົາເອງແຫຼະ ໃຫ້ມັນຮູ້ທຸກຄົນນະ ມັນກິນກະປູ ມັນມັກກະປູເດ້ທຸກຄົນນະ ເຫັນບໍ່? ໂອ້ ຫຼຸດເລີຍ. ໂອ້ ເຮັດປະກັງ ເຮັດບໍ່ໄດ້ ແຕ່ແພງນະ ສອງໂຕ ແນ່ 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 ເອົ້າ ບາດນີ້ທຸກຄົນເອີຍ ເຮົາຊິປະອາຫານໄວ້ນີ້ທຸກຄົນ ເຮົາຊິປະແນວກິນມັນໄວ້ນີ້ນະ ແລ້ວກະ ອັນນ່າ ບ່າວຮຽງຊິຕັ້ງກ້ອງໄວ້ນີ້ທຸກຄົນ ບ່າວຮຽງຊິຕັ້ງກ້ອງໄວ້ນີ້ ຕິດຕາມເບິ່ງພຶດຕິກຳຂອງມັນ ວ່າມັນຊິເປັນແນວໃດ ແລະກະອາຫານທີ່ເຮົາເອົາໃຫ້ນີ້ ມັນຊິກິນເບິດຫຼືບໍ່ທຸກຄົນ ແລະ ອັນນັ້ນປະເພດກະປູ ຂຽດ ແລ້ວກະໝາກຫອຍ ມັນຊິເລືອກກິນຫຍັງກ່ອນທຸກຄົນ. ເອົາມາເບິ່ງນຳກັນທຸກຄົນ ເຮົາຊິຕັ້ງກ້ອງໄວ້ນີ້ນະ ເບິ່ງພຶດຕິກຳຂອງມັນ ເຫັນເວລາມັນອອກຫາກິນຍາມກາງຄືນ. ອັນນີ້ຄືແນວກິນນະ ທີ່ເຮົາເອົາມາປະໃຫ້ມັນນີ້ ປະໃຫ້ມັນອອກມາກິນເອງທຸກຄົນ. ແລ້ວລໍຖ້າເບິ່ງພຶດຕິກຳຂອງມັນທຸກຄົນ ລໍຖ້າເບິ່ງວ່າມັນຊິໃຊ້ຊີວິດແນວໃດ ເວລາມັນຢູ່ຍາມກາງຄືນນະ. ຍາມກາງຄືນນີ້ ມັນຊິນອນຫຼືບໍ່ ຫຼືວ່າມັນກິນອີ່ມແລ້ວມັນກໍຊິເລາະນຳໝູ່ນີ້ບໍ່ ຫຼືວ່າມັນກິນອີ່ມແລ້ວມັນຊິນອນ. ບ່າວຮຽງກະຢາກເບິ່ງຢາກຮູ້ຄືກັນນະທຸກຄົນເອີຍ. ບ່າວຮຽງບໍ່ເຄີຍເຫັນ ມາເບິ່ງນຳກັນທຸກຄົນ. ເອົາ ນີ້ ຕອນນີ້ເຮົາມາຈອບເບິ່ງແລ້ວບັດນີ້ທຸກຄົນເອີຍ ເບິ່ງໂຕທີ່ມັນກິນໄປນະ ນີ້ ກະປູນີ້ຫາຍທຸກຄົນ ກະປູນີ້ມັນມັກເລີຍ ຂອງມັກມັນເລີຍກະປູນີ້ ນີ້ ເກືອບເບິດເລີຍນະ ກະປູນີ້ ຫອຍກະຍັງ ຂຽດກະຍັງ. ນີ້ມັນເອົາມານະ ມັນເອົາເຂົ້າມາກິນຢູ່ນີ້ ນີ້ທຸກຄົນ ນີ້ ນີ້ ມັນເອົາເຂົ້າມາແຫນກິນຢູ່ນີ້ນະ ນີ້ ນີ້ ຈັກອີ່ມຈັກຍັງບໍ່ຮູ້. ເຫັນບໍ່? ກະຊິປະມານນີ້ແຫຼະທຸກຄົນ. ນີ້ ບ່າວຮຽງກະກຳລັງເຄີຍເຫັນນະ ອັນນີ້ພຶດຕິກຳຂອງເຫັນນະ ເວລາຍາມຄືນມັນອອກຫາກິນແນວໃດ ແນວໃດ ແນວໃດ ນີ້. ແຕ່ວ່າຖ້າວ່າມັນຢູ່ນຳແມ່ມັນກໍຊິຕ່າງຫາກເລີຍທຸກຄົນ. ນີ້ ມັນອາດຊິຫາກິນແດ່ ແລ້ວກໍຊິກິນນົມແມ່ມັນແດ່ຫັ້ນແຫຼະ. ແຕ່ວ່າຖ້າວ່າມັນໃຫຍ່ໃນລະດັບປະມານນີ້ແລ້ວກະ ແມ່ມັນຊິປະເລີຍນະ ແມ່ມັນຊິປະແລ້ວໃຫ້ອັນນັ້ນສາມາດແຍກອອກຫາກິນໃຜຫາກິນມັນໄດ້ຊ່ຳນີ້. ນີ້ມັນກໍຖືວ່າມັນອັນນັ້ນແຫຼະທຸກຄົນ ນີ້ ມັນຫາກິນເອງໄດ້ແລ້ວນະ. ນີ້ກະ ນີ້ ມີແຕ່ວ່າເຮົາຊິອັນນ່າ ຖ້າເບິ່ງມັນຈະເລີນ ຄວາມຈະເລີນເຕີບໂຕຂອງມັນທຸກຄົນ ແຕ່ລະມື້ ແຕ່ລະມື້ນະ. ນີ້ ແຕ່ວ່າອັນນ່າ ມັນໃຫຍ່ກ່ອນນີ້ໄດ໋ທຸກຄົນ ໃຫຍ່ກ່ອນອັນນ່າ ມື້ທີ່ເຮົາມາອີກ ມື້ທີ່ເຮົາເອົາມານ້ອຍໆໜຶ່ງສ່ຳແຂນນີ້ທຸກຄົນ. ນີ້ວ່າມັນໃຫຍ່ຂຶ້ນຫຼາຍເຕີບແລ້ວທຸກຄົນ ເພາະວ່າໝາກໄມ້ເຮົາກະຊື້ໃຫ້ມັນກິນເລີຍຕະຫຼອດນະ ແລ້ວກະແນວຢູ່ແນວກິນເຮົາກະຫາໃຫ້ມັນກິນຄູ່ມື້ ຄູ່ມື້. ເອົາ ນີ້ ນີ້ ໝໍນີ້ ນີ້ບັກຈອບລອຍນີ້ ໝໍນີ້ຢາກຄົບນີ້ ນີ້ບັກຢາກຄົບນີ້ ໝໍນີ້ ນີ້ບໍ່ຄົບນີ້ ໝໍນີ້ ນີ້ ນີ້ ຈະເອ ຕາແພງທຸກຄົນເອີຍ ນີ້ ນະ. ເອົາ ບາດນີ້ກິນອີ່ມແລ້ວນອນໄດ້ບາດນີ້ ບາຍບາຍ. ເອົາ ບາຍບາຍທຸກຄົນ ບາດນີ້ຄລິບວິດີໂອໜ້າພໍ້ກັນໃໝ່ທຸກຄົນ ບາຍບາຍ. ບ່າວຮຽງໄປນອນກ່ອນບາດນີ້.